ມື້ນີ້ເຮົາຊິມາບອກວິທີຕັ້ງຂາລົດຍົກ ນີ້ຍີ່ຫໍ້ກາໂຕ້ເນາະ NK-160E-3. ກ່ອນອື່ນເຮົາຊິມາອະທິບາຍຄອນໂທນມັນກ່ອນເນາະ ທັງໝົດມັນມີຫ້າໂຕນີ້ ນີ້ມັນຈະມີສາມພັກເນາະ ມັນມີພັກກາງນີ້ ຖ້າຍົກຂຶ້ນມາທາງເທິງເນາະ ຍົກຂຶ້ນມາຈັ່ງຊີ້ ລະແມ່ນຈະສະໄລຂານີ້ອອກເນາະ ສະໄລອອກສະໄລເຂົ້າເນາະ ແຕ່ຖ້າເຮົາກົດເຂົ້າໄປລຸ່ມຈັ່ງຊີ້ນີ້ ລະຈະເປັນເອົາຂານີ້ຂຶ້ນລົງເນາະ. ເຮົາຊິມາສົມມຸດໃຫ້ເບິ່ງເດີ ແຕ່ໂຕນີ້ຄວ່ຳລົງນີ້ ແລະ ຄືວ່າເຮັດໃຫ້ກະບອກມັນຍືດອອກເນາະ ເຊັ່ນວ່ານີ້ເຮັດໃຫ້ກະບອກນີ້ລົງນີ້ ຄວ່ຳລົງນີ້ ຫຼືວ່ານີ້ຂານີ້ສະໄລອອກມາເນາະ. ຖ້າດຶງຂຶ້ນເນາະ ດຶງຂຶ້ນຈັ່ງຊີ້ ມັນຈະຫົດຂຶ້ນເນາະ ຫຼືເອົາຂາຂຶ້ນ ຫຼືວ່າສະໄລຂາເຂົ້າເນາະ. ຄວາມໝາຍງ່າຍໆ ກໍຄືເຮັດໃຫ້ບັງໄຮໂດຣລິກມັນສັ່ນເຂົ້າ ວ່າຊັ້ນຊະໄປເນາະ. ຊິຍົກຕົວຢ່າງ ສົມມຸດວ່າຊິຫຼິ້ນຂານີ້ນີ້ ເຮົາຕ້ອງກົດຕົວນີ້ນີ້ ເຮົາຊິສະໄລອອກເດີ ດຽວນີ້ເດີ ເຮົາດຶງຂຶ້ນມາເນາະ ນີ້ ດຶງຂຶ້ນມາແລ້ວມາກົດຕົວນີ້ລົງບາດນີ້ ກົດລົງ ມັນຈະເຮັດໃຫ້ບັງໄຮໂດຣລິກຍາວອອກເນາະ ກໍຄືສະໄລຂາອອກເນາະ. ນີ້ ປຶບ ຄັນເຮົາຢາກເອົາເຂົ້າ ເຮົາກໍດຶງຂຶ້ນເນາະ ພໍດຶງຂຶ້ນເຮັດໃຫ້ບັງໄຮໂດຣລິກມັນສັ່ນເຂົ້າເນາະ ມັນກໍສະໄລຂາເຂົ້າເນາະ. ນີ້ ປຶບ ຄວ່ຳລົງ ສະໄລຂາອອກ ສະໄລເຂົ້ານີ້ ແລ້ວບາດນີ້ເຮົາຊິເອົາຂາມັນລົງບາດນີ້ເນາະ ເຮັດໃຫ້ບັງໄຮໂດຣລິກມັນຍາວອອກເນາະ ກໍຄືເອົາຂາລົງ. ຕົວນີ້ເນາະ ຄອນໂທນມັນເນາະ ກໍຄືເຮົາຄຸມ ອັນນີ້ພັກກາງນີ້ ຄຸມເຂົ້າໄປໃນນີ້ ເຮົາຢາກໃຫ້ຂາມັນຍາວອອກ ເຮົາກໍກົດລົງເນາະ ນີ້ ກົດເຂົ້າໄປນີ້ ກົດເຂົ້າໄປ ຄືເຮັດໃຫ້ບັງໄຮໂດຣລິກມັນຍາວອອກນີ້ ນີ້ ເຫັນບໍ່? ປຶບ ນີ້ ຖ້າເຮົາຢາກໃຫ້ບັງໄຮໂດຣລິກມັນຂຶ້ນເນາະ ເພື່ອເກັບຂາ ເອົາຂາຂຶ້ນ ຫຼືຍົກຂຶ້ນ ປຶບ ແລ້ວກໍລົງ ກົດລົງ. ໂອເຄ ບາດນີ້ວ່າລົດເຮົາຊິຈອດປະມ້ຽນ ຄືເຮົາຊິສະໄລຂາກັບເຂົ້າມາຈຳເນາະ. ກະຕົວນີ້ຄອນໂທນທີ່ຫຼິ້ນມັນເນາະ ກໍຄືຍົກຂຶ້ນເທິງນີ້ ດຶງອອກ ກໍຄືຫົດຂາເຂົ້າເນາະ ຫົດບັງໄຮໂດຣລິກເຂົ້າ ສະໄລຂາເຂົ້ານີ້ ເຮັດໃຫ້ບັງໄຮໂດຣລິກສັ່ນເຂົ້ານີ້ ປັບ ຈຳ. ບາດນີ້ເຮົາຊິກົດລົງໃຫ້ມັນຈຳດິນມ້ຽນເນາະ ໃຫ້ມັນຈຸດິນມ້ຽນ ແລ້ວກໍກົດເຂົ້າໄປໃນ ປຶບ ນີ້ ໂອເຄ. ແລະບາດນີ້ ໂຕນີ້ຄືຫຼິ້ນຂານີ້ ໂຕທ້າຍນີ້ ໂຕນີ້ຄືຫຼິ້ນຂາຫຼັງເບື້ອງນີ້ເນາະ. ໂຕທີສາມນີ້ຄືຫຼິ້ນຂາເບື້ອງນີ້ ທາງໜ້າເບື້ອງຂວາ. ໂຕນີ້ຄືຫຼິ້ນ ບໍ່ແມ່ນ ບໍ່ແມ່ນ ໂຕນີ້ຈະເປັນຂາຫຼັງເບື້ອງຂວານີ້ ຂາພຸ້ນ. ໂຕນີ້ເປັນຂາໜ້າເບື້ອງຂວາເນາະ ອັນນີ້ຂາໜ້າເບື້ອງຊ້າຍ ອັນນີ້ຂາຫຼັງເບື້ອງຊ້າຍເນາະ. ແຕ່ຄັນໄປຝັ່ງນັ້ນມັນຊິກັບກັນເນາະ ອັນນີ້ນະ ແຕ່ໂຕນີ້ຄືເກົ່າ. ເບິ່ງເດີ ບາດນີ້ເຮົາຢາກເອົາຂຶ້ນໝົດສີ່ຂານີ້ ເຮົາຍູ້ລົງໄປໝົດເລີຍນີ້ ເຮົາກໍກົດເລີຍນີ້ ນີ້ ມັນກໍຂຶ້ນໝົດສີ່ຂາພ້ອມກັນເລີຍນີ້ ເຫັນບໍ່? ເຮົາດຶງຂຶ້ນ ມັນກໍລົງໝົດສີ່ຂາພ້ອມກັນນີ້. ປຶບ ເອົາມາເຄິ່ງກາງ ມັນຈະຫຼິ້ນຫຍັງບໍ່ໄດ້ ຄັນຢູ່ເຄິ່ງກາງນີ້. ຄັນເຮົາຢາກຫຼິ້ນລະບົບສະໄລຂາເຂົ້າ ສະໄລຂາອອກ ເຮົາກໍຍົກຂຶ້ນມາສຸດ ແລ້ວກໍກົດຕົວນີ້ ປະມານນັ້ນເນາະ. ຢາກໃຫ້ອະທິບາຍຕົວໃດເພີ່ມເຕີມ ຄອມເມັນມາ ມີເວລາດຽວຊິຖ່າຍໃຫ້ເບິ່ງ.